ບາຍດີເນາະທຸກຄົນ ມື້ນີ້ເນາະ ເຮົາຈະມາຮຽນການສາທິດເນາະ ວ່າການໄດ້ສາຍເຫຼືອງໜຶ່ງຈາກຂອງເທຄວັນໂດເນາະ ວ່າມັນໄດ້ຈັ່ງໃດເນາະ. ນີ້ໆ ເບິ່ງ ເຮົາໄດ້ແລ້ວເນາະນີ້ ສາຍເຫຼືອງໜຶ່ງເນາະ ນີ້ ນີ້ຄືສາຍເຫຼືອງໜຶ່ງເນາະ ຍັງບໍ່ໄດ້ຮອດສາຍດຳເນາະ ເນາະ. ມື້ນີ້ເຮົາຈະມາຮຽນທ່າໜຶ່ງເນາະ ທ່າແມ່ນທ່າຊັດມັດ ທ່າທີສອງແມ່ນທ່າຍ່າງເຕະ ທ່າສຸດທ້າຍແມ່ນທ່າຮັບເນາະ. ມີສາມທ່ານີ້ທີ່ເຮົາຈະຕ້ອງໄດ້ໄປເສັງເນາະ. ໄປ ເອີຍ ໜຶ່ງ ເອີຍ ສອງ ເອີຍ ສາມ ເອີຍ ສີ່ ເອີຍ ຫ້າ ເອີຍ ຫົກ ເອີຍ ເຈັດ ເອີຍ ແປດ ເອີຍ ເກົ້າ ເອີຍ 10 ເອີຍ. ທ່າທີສອງເນາະ ແມ່ນທ່າຕໍ່ໄປແມ່ນທ່າຊຸກສອງມັດເນາະ ຈັ່ງຊີ້ເນາະ ຈັ່ງຊີ້ເນາະ. ລະຕອນແລກເຮົາບໍ່ຕ້ອງເວົ້າເນາະ ຈັ່ງຊີ້ເນາະ ຈັ່ງຊີ້ບໍ່ຕ້ອງເວົ້າ ແຕ່ວ່າອີກທ່າໜຶ່ງແມ່ນ ລະອີກຊຸກ ລະອີກຊັດມັດໜຶ່ງເຮົາຕ້ອງເວົ້າເນາະ ເນາະ. ມາ ເລີ່ມເລີຍ. ໂອເຄ ໜຶ່ງ ເຮີ້ຍ ໄປ ເຮີ້ຍ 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 ເຮີ້ຍ. ຕໍ່ໄປເນາະ ທ່າທີສາມ ອັນນີ້ຄືທ່າທີສາມເນາະ ຊັດສາມມັດເນາະ ຈັ່ງຊີ້ເນາະ ໜຶ່ງ ສອງ ແລະຕອນສຸດທ້າຍເນາະ ຈະຕ້ອງຊັດຂຶ້ນໜ້າເນາະ ກໍຕ້ອງວ່າ ເຮີ້ຍ ຈັ່ງຊີ້ເນາະ ເຮີ້ຍ ເລີ່ມ ເຮີ້ຍ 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 ເຮີ້ຍ. ໄດ້ແລ້ວເນາະ ເຮີ້ຍ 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 ສອງມັດ ເຮີ້ຍ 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 ເຮີ້ຍ. ຕໍ່ໄປເນາະ ສາມມັດເນາະ ເຮີ້ຍ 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 ເຮີ້ຍ. ຕໍ່ໄປເນາະ ແມ່ນທ່າທີສອງເນາະ ແມ່ນທ່າຍ່າງເຕະ ດຽວເຮົາຈະສາທິດໃຫ້ເບິ່ງເນາະ ເລີ່ມເລີຍ. ເຮີ້ຍ ກັບຄືນເນາະ ຢ່າລືມ ເຮີ້ຍ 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 ມາ ແລ້ວກະ ຮັລໂຫຼ ເຮີ້ຍ ເຮີ້ຍ ກັບຄືນ ຕໍ່ ເຮີ້ຍ ເຕະສູງໆ ເຮີ້ຍ ເຮີ້ຍ. ຕໍ່ໄປເນາະ ແມ່ນທ່າທີສາມເນາະ ເປັນທ່າສຸດທ້າຍແລ້ວເນາະ ດຽວເຮົາຈະເຮັດໃຫ້ເບິ່ງເນາະ ເຮີ້ຍ ສອງ ສາມ ສີ່ ຫ້າ ເຮີ້ຍ ຕໍ່ໄປກັບຄືນ ເຮີ້ຍ ໜຶ່ງ ສອງ ສາມ ສີ່ ຫ້າ. ມຂະບວນຂອງການສອບເສັງໄດ້ສາຍເຫຼືອງເນາະ ເປັນສາຍເຫຼືອງໜຶ່ງເນາະ ຢ່າລືມເດີ. ຖ້າໃຜຢາກມາເບິ່ງເຮົາເຮັດຈັ່ງຊີ້ອີກ ກໍຢ່າລືມກົດໄລ ຕິດໆ